SB Studio ມາເບິ່ງວ່າມື້ນີ້ເຮົາຊິພາທົວພູເນ່ ວ່າໃນສະຖານທີ່ພູເນ່ມັນຊິມີສະຖານທີ່ທ່ອງທ່ຽວທີ່ສວຍສົດງົດງາມແນວໃດເນາະ. ເຮົາມາຕິດຕາມໄປເບິ່ງໄປພ້ອມໆກັນເລີຍກັບພວກເຮົາ. ແລະແລ້ວເຮົາກໍມາຮອດສະຖານທີ່ທ່ອງທ່ຽວໃນພູເນ່ແລ້ວເນາະ ຫຼັງຈາກທີ່ວ່າເຮົາໄດ້ຍ່າງມາດ້ວຍເທົ້າເນາະ ຫຼືວ່າຍ່າງມາດ້ວຍຕີນນະ ປະມານ 2 ຫຼືວ່າ 3-4 ນາທີເນາະ ຈາກທີ່ພັກຂອງພວກເຮົາ. ເຮົາຊິມາເບິ່ງນຳກັນວ່າທາງໃນເນາະ ມັນຊິມີສິ່ງທີ່ວ່າເຂົາເຈົ້າເຄົາລົບບູຊາມາເນາະ ວ່າມັນຊິສວຍງາມສ່ຳໃດ. ດຽວເຮົາຊິຕິດຕາມໄປພ້ອມໆກັນເລີຍ. Hello, ma'am. Yes. What is name? My name is Rupali Chauhan. Wow, it's nice. What is name of the temple? This temple name is Chaturshringi Mata Mandir from Pune. Oh. University backside. Do you know meaning of temple? Yeah. Yes. Yeah. Jai Mata Di. Jai Mata Di. Yes. Yeah. She is जोर से बोलो जय माता दी. Okay? Yes. This temple is Chaturshringi Mata Mandir from Pune. From Pune? Yeah. CDAC and university backside. Okay. So this नारा was is जोर से बोलो जय माता दी. Okay? Okay. ຫຼັງຈາກເຮົາໄດ້ເຂົ້າມາແລ້ວກະໄດ້ສຳພາດທາງປະຊາຊົນອິນເດຍເນາະ ເພິ່ນກະໃຫ້ຄວາມສຳຄັນສຳລັບເຮົາຫຼາຍ ແລ້ວເພິ່ນກະບອກຊື່ວ່າ ບອກຄວາມໝາຍວ່າ ສຳລັບສະຖານທີ່ທ່ອງທ່ຽວນີ້ເນາະ ໃນໄລຍະຍ່າງຂຶ້ນມາ ຂັ້ນໄດຂຶ້ນມາກະປະມານຢູ່ 1 ຫຼື 2-3 ນາທີເນາະ. ທ່ານຮູ້ສຶກແນວໃດ ຫຼັງຈາກຍ່າງຂຶ້ນມາຈາກບັນໄດ? ໂອ້ ຮູ້ສຶກວ່າເມື່ອຍຫຼາຍນະ ເພາະວ່າສະຖານທີ່ມັນເປັນແບບພູ ແລ້ວກະຂຶ້ນມາເປັນຫົວຂັ້ນໄດທີ່ວ່າສູງ. ຮູ້ສຶກດີໃຈບໍ່ທີ່ວ່າໄດ້ມາຊົມສະຖານທີ່ທ່ອງທ່ຽວນີ້? ແມ່ນແຫຼະ ຮູ້ສຶກດີໃຈ ເພາະວ່າສະຖານທີ່ນີ້ໜ້າຈະເປັນສິ່ງທີ່ເກົ່າແກ່ປະມານ 100 ກວ່າປີໄດ້. ເຮົາຈະສັງເກດເຫັນໄດ້ໃນ ເບິ່ງກ້ອນດິນຈີ່ເນາະ ເບິ່ງກ້ອນດິນຈີ່. ສັງເກດງ່າຍໆກໍຄືວ່າມັນຈະມີເປັນເອກະລັກຂອງເຂົາເຈົ້າເອງເນາະ ເອກະລັກຂອງເຂົາເຈົ້າກໍຄືຈະເປັນກ້ອນດິນຈີ່ທີ່ວ່າມີຂະໜາດໃຫຍ່ ໃຫຍ່ຫຼາຍ ໃຫຍ່ກວ່າບ້ານເຮົາເນາະ ທຽບກັນໄດ້ເລີຍນີ້. ແລ້ວເຮົາກໍຕິດຕາມກັນຂຶ້ນໄປເນາະ ເບິ່ງວ່າເຮົາຊິພາຂຶ້ນໄປເຖິງທັອບເນາະ ທັອບຂອງສະຖານທີ່ທ່ອງທ່ຽວນີ້ວ່າມັນຊິເປັນແນວໃດ ເຮົາຊິຮູ້ສຶກແນວໃດເນາະ. ໄປກັນເລີຍ ຕິດຕາມກັນເລີຍ. ເປັນຈັ່ງໃດເນາະທ່ານຜູ້ຊົມ ສຳລັບທຣິບນີ້ ສຳລັບພວກເຮົາຢູ່ໃນປູເນ່ເນາະ ຫຼືວ່າຢູ່ໃນປະເທດອິນເດຍ ເຮົານຳສະຖານທີ່ທ່ອງທ່ຽວວ່າມັນຊິຖືກມົກຖືກໃຈສຳລັບທ່ານຜູ້ຊົມບໍ່ເນາະ. ທາງ SV Studio ຂອງພວກເຮົາຝາກກົດໄລ້ ກົດແຊ and Subscribe ເນາະ ທາງຊ່ອງທາງຕາມທີ່ຂຶ້ນຢູ່ໜ້າຈໍຂອງພວກເຮົາເນາະ. ແລ້ວຕິດຕາມເບິ່ງວ່າໃນຄລິບຕໍ່ໆໄປຂອງພວກເຮົາເນາະ ເຮົາຈະນຳສະເໜີສະຖານທີ່ທ່ອງທ່ຽວໃດທີ່ວ່າເປັນສວຍສົດງົດງາມ ເພື່ອໃຫ້ທ່ານຜູ້ຊົມໄດ້ຮັບຮູ້ ແລະ ໄດ້ເບິ່ງເຫັນວ່າມັນຊິງາມສ່ຳໃດເນາະ. ສຳລັບຄລິບນີ້ແມ່ນເຮົາຊິຈົບພຽງເທົ່ານີ້. ຝາກກົດໄລ້ ກົດແຊເນາະ ສຳລັບຄລິບຕໍ່ໆໄປເຊັ່ນກັນ. ຂໍຂອບໃຈ.